ຂົ້າເນາະ ເຮົາຈະໄປຕີເຂົ້າຊ່ອຍເຂົາເຈົ້າ. ໄປນາໃຜເນາະ? ໄປນາລຸງວຽງເນາະ. ໄປນາລຸງວຽງ. ເຮົາກຳລັງຂີ່ລົດອອກໄປ. ຕອນນີ້ເຮົາກຳລັງຂີ່ລົດອອກເມືອເນາະ. ອັນນີ້ຈະເປັນເສັ້ນທາງທີ່ວ່າເປັນເສັ້ນທາງຊົນນະບົດ. ທາງເສັ້ນນີ້ຈະເປັນເສັ້ນທາງຂອງໂຄງການຊ່ວຍເຫຼືອທ່ານຜູ້ຊົມ ເປັນທາງຂອງ ທລຍ ເພິ່ນຊ່ວຍເຫຼືອຕັດເມືອຫາ ທາງເສັ້ນນີ້ມັນຈະສອດບ້ານຫ້ວຍອວງ. ແຕ່ເກົ່າຫັ້ນຈະມີບ້ານຫ້ວຍອວງເນາະ ແຕ່ວ່າດຽວນີ້ຫັ້ນ ໄທບ້ານຫ້ວຍອວງເພິ່ນຍ້າຍມາຢູ່ບ້ານຫັນຫວຍໝົດແລ້ວ. ແລ້ວດຽວນີ້ຫັ້ນ ເຮົາຈະພາທ່ານຜູ້ຊົມຫັ້ນ ໄປເບິ່ງເຂົາເຈົ້າຕີເຂົ້ານາ ຈະເປັນແນວໃດນັ້ນ ເຮົາໄປຕິດຕາມນຳກັນທ່ານຜູ້ຊົມ. ຕອນນີ້ເຮົາກໍມາຮອດນາແລ້ວເນາະ. ແນ່ ມື້ນີ້ເຮົາມາກັບທ່ານບຸນໝໍ້. ຂີ່ໄປເລີຍ ຂີ່ໄປເລີຍ. ກ້ອງມັນກໍຈະສັ່ນໆໜ້ອຍໜຶ່ງເນາະ ເພາະວ່າເຮົາຍ່າງໄປ. ອຸ້ຍ ແນ່ ຕອນນີ້ເຮົາກໍມາຮອດແລ້ວ ຮອດສະຖານທີ່ຕີເຂົ້າທ່ານຜູ້ຊົມ. ແນ່ ມາຈ້ວມນາງເອກເພິ່ນນັ່ງຕີເຂົ້າ. ແມ່ ພໍດີ ພໍດີມີອັນ ນີ້ ເພິ່ນກຳລັງກິນເຂົ້າຢູ່ເນາະ. ເປັນແນວໃດ ໄດ້ຈັກເປົາແລ້ວ? 50 ແລ້ວ. ໄດ້ 50 ເປົາແລ້ວ. ທ່ານຜູ້ຊົມ ຕອນນີ້ຫັ້ນຈັກເປເນາະ ຈັກຕີເຂົ້າ ເປກໍເຮົາກຳລັງແປງຢູ່. ໂອ້ຍ ພວກເຈົ້າເຮັດນັ້ນລະ ບັດເອົາເຂົ້າແລ້ວ ມັນບໍ່ເກັ່ງເດ້. ເຮັດມື້ກີ້ແມ່ນແລ້ວນະ ເຮັດມື້ກີ້ແມ່ນແລ້ວ ໄປຢູ່ເຂົ້ານີ້ ຕອນນີ້ຫັ້ນຈັກຍັງເປຢູ່ເນາະ. ຫຼັງຈາກທີ່ວ່າເຮົາແປງຈັກແລ້ວ ເຮົາກໍຊິສະຕາດເຄື່ອງຕໍ່. ນີ້ ກອງເຂົ້າ. ຕອນນີ້ເຮົາກຳລັງແປງຈັກ. ຕອນນີ້ເຮົາກຳລັງຊິສະຕາດເຄື່ອງ. ເຮົາໃສ່ສາຍພານແລ້ວເນາະ. ເຮົາກຳລັງສະຕາດ. ອນນີ້ເຮົາກຳລັງຈະໄປເບິ່ງຄົນໃສ່ເບັດເນາະ. ອ້າວ ເຮັດຫຍັງນີ້ນະ? ຮະ? ໃສ່ເບັດແຫຼະ. ໃສ່ເບັດ ໃສ່ເບັດເອົາປານ້ອງນີ້ຫວາ? ມີຫຼາຍຢູ່ປານະ? ເບິ່ງຫັ້ນອອກຫັ້ນລະ. ໂອ້ ໂອ້ ອອກຫັ້ນແລ້ວນີ້ທ່ານຜູ້ຊົມ ເບິ່ງແມ່ນີ້ ປາໂຄດຫຼາຍເລີຍ. ໃສ່ເບັດຍັງວ່າເອົາສາດມາປູຊັ້ນນະ. ນີ້ ອັນນີ້ເປັນເຫຍື່ອຂອງເຮົາເນາະ ມີແຕ່ເຫຍື່ອສາມໂຕທ່ານຜູ້ຊົມເອີຍ. ຄັກແທ້ວ່າເຫຍື່ອນະ ຫາຂຸດແຖວນີ້ກໍບໍ່ມີ. ອັນນີ້ເປັນອັນພະເອກຂອງເຮົາໃນມື້ນີ້ ເພິ່ນຈະມາເອົາປາ. ເອົາມາແລ້ວວ່າ. ນີ້ ອັນນີ້ເປັນພະເອກຜູ້ທີສອງ ຈະມາຊ່ອຍຕຶກເບັດຕຶກປາ. ຕິດແລ້ວຕິຫັ້ນນະ? ໂອ້ ຍັງບໍ່ຕິດເທື່ອ. ວັດກອງເຂົ້າເນາະ. ນີ້ ຜູ້ນັ້ນຫັ້ນຈະເປັນໂຊເຟີລົດ ເພິ່ນມາຖ້າຕ່າງເຂົ້າ. ເປັນຫຍັງ? ເປັນຫຍັງ? ໂອ້ ຄົງຈະມີບັນຫາ. ອັນນີ້ມືກວາດເຂົ້າກິນ. ເອົາເລີ່ມສະຕາດເຄື່ອງເນາະ. ອັນນີ້ເປັນການຕີເຂົ້າແບບທຳມະຊາດ ບ້ານນາ. ອັນເຮົາຈະບໍ່ມີເຄື່ອງຈັກໃຫຍ່ ເຮົາມີເຄື່ອງຈັກນ້ອຍໄປ. ອັນນີ້ຈະມີຜູ້ຖອນປ້ອນເຂົ້າຕ່າງຫາກ ຜູ້ປ້ອນຕ່າງຫາກເນາະ ແລ້ວຈະມີຜູ້ເອົາເຂົ້າໃສ່ເປົາອີກຕ່າງຫາກ ທ່ານຜູ້ຊົມ. ອັນນີ້ມັນຈະມີສອງສາມຂັ້ນຕອນ ມີຜູ້ກວາດເຟືອງ ຜູ້ເອົາເຂົ້າໃສ່ເປົາ ແລ້ວກໍມີຜູ້ປ້ອນເຂົ້າໃສ່ຈັກ. ຜູ້ນີ້ເປັນໂຊເຟີລົດ ເພິ່ນມາຖ້າເອົາເຂົ້າເນາະ ເພິ່ນມາຖ້າຕ່າງເຂົ້າໃຫ້.